ຄັບ ສະບາຍດີພໍ່ແມ່ພີ່ນ້ອງເນາະ, ມື້ນີ້ບ່າວຫຼັ່ງພາມາເບິ່ງການປ່ຽນແປງ ການພັດທະນາຢູ່ທີ່ບ້ານເມືອງຂອງບ່າວຫຼັ່ງເນາະ, ເພາະວ່າບ່າວຫຼັ່ງບໍ່ໄດ້ຢູ່ບ້ານເປັນເວລາກະເກືອບຮອດປີພຸ້ນເດ້. ກັບມາບ້ານນີ້ເບິ່ງບ້ານບໍ່ຄືເກົ່ານະ, ເພາະວ່າມີການປ່ຽນແປງຫຼາຍ ແລ້ວກະມີນັກລົງທຶນມາລົງທຶນແຕ່ງໂຮງງານຫຼາຍແຫ່ງເນາະ, ໂດຍສະເພາະທາງດ້ານຂວາມືນີ້ກໍແມ່ນໂຮງງານຂອງຈີນນະ. ເຂົາເຈົ້າມາຕັ້ງໂຮງງານ ໜ້າຈະແມ່ນເກັບຊື້ເຄື່ອງປ່າຂອງດົງເນາະ. ແລ້ວກໍເສັ້ນທາງທີ່ບ່າວຫຼັ່ງໄປຕອນນີ້ແມ່ນເສັ້ນທາງໄປດອຍເນາະ, ບໍ່ແມ່ນເສັ້ນທາງໃນເມືອງ. ແຕ່ວ່າເບິ່ງເສັ້ນທາງ ພໍ່ແມ່ພີ່ນ້ອງ ປ້າ ເປັນເສັ້ນທາງປູຢາງໝາກຕອຍເນາະ, ເປັນທາງຫີນແບບນີ້ໄປ ດີຄືຢູ່ໃນເມືອງເລີຍ. ບໍ່ໄດ້ມາບ້ານດົນເນາະ, ມາເບິ່ງເສັ້ນທາງກໍດີ ຕ່າງຈາກເມື່ອກ່ອນທີ່ບ່າວຫຼັ່ງຂີ່ລົດໄປດອຍຕະຫຼອດຫັ້ນນະ, ມີແຕ່ທາງດິນແດງ ທາງຕົມ ທາງເປື້ອນເນາະ. ແຕ່ວ່າກັບມາບ້ານຊຸດນີ້ ເສັ້ນທາງດີໝົດລະ ເບິ່ງເນາະ, ເປັນເສັ້ນທາງແບບນີ້ໄປເລີຍ. ແຕ່ລະບ້ານ ແຕ່ລະຈຸດ ແຕ່ລະບ່ອນ ມີການປ່ຽນແປງພັດທະນາຫຼາຍຂຶ້ນ. ມີຮອດປ້ຳນ້ຳມັນບາດນີ້ນະ ເບິ່ງເນາະ, ມີປ້ຳນ້ຳມັນໃຫຍ່ຢູ່ນີ້ເລີຍ. ອັນນີ້ບໍ່ແມ່ນໃນເມືອງເດີ ພໍ່ແມ່ພີ່ນ້ອງເນາະ, ເປັນເສັ້ນທາງໄປດອຍ, ເສັ້ນທາງໄປດອຍ ໄປນອກເມືອງ ໄປເຂດຊົນນະບົດພຸ້ນແຫຼະ. ແຕ່ວ່າເສັ້ນທາງນີ້ດີຂະໜາດ ດີແທ້ດີວ່າ. ມາເບິ່ງວ່າມີການປ່ຽນແປງ ມີການກ້າວໜ້າ ມີຄວາມຈະເລີນໄປຮອດໃສແລ້ວເນາະ, ທາງເສັ້ນທາງໄປດອຍ ເສັ້ນທາງນີ້ນະ. ນີ້ ບ່ອນນີ້ກະກຳລັງແປງຂົວຂ້າມນ້ຳຢູ່ເນາະ, ຂົວຂ້າມນ້ຳເລີຍ. ຈາກເມື່ອກ່ອນບໍ່ມີຂົວ, ຕອນນີ້ກຳລັງແປງຂົວຂ້າມນ້ຳ. ອັນນີ້ທາງໄປບ້ານນາເນາະ. ໂທ້ ເສັ້ນທາງຜ່ານກາງບ້ານ. ກໍມັກເຫັນຂ່າວຢູ່ເນາະວ່າ ຢູ່ລາວເສັ້ນທາງລົດບໍ່ດີ, ແຕ່ວ່າທີ່ຈິງບໍ່ແມ່ນເນາະ. ອອກມາສຳຜັດຕົວຈິງ ເສັ້ນທາງລົດຢູ່ປະເທດລາວ ແຕ່ລະຈຸດແຕ່ລະບ່ອນນີ້ ເລີ່ມມີການປັບປຸງ ແຕ່ງໃຫ້ມັນດີຂຶ້ນ. ແຕ່ວ່າບາງຈຸດບາງບ່ອນຍັງແຕ່ງບໍ່ແລ້ວ ມັນກະບໍ່ດີ, ກະເປັນເລື່ອງທຳມະດາເນາະ ເພາະວ່າແຕ່ງຍັງບໍ່ແລ້ວ. ແຕ່ວ່າບາງຈຸດບາງບ່ອນແຕ່ງແລ້ວກະຈະສວຍງາມແບບນີ້ ຄືບ້ານຂອງບ່າວຫຼັ່ງຕອນນີ້ເນາະ, ເບິ່ງເສັ້ນທາງ ໄປມາຫາສູ່ກັນສະດວກສະບາຍເນາະ. ອັນນີ້ກະເປັນຄວາມກ້າວໜ້າຂອງປະເທດລາວເຮົາເນາະ, ເລື່ອງເສັ້ນທາງເລີ່ມດີແລ້ວ. ຂະໜາດວ່າຢູ່ດອຍກໍຍັງດີຂະໜາດນີ້ແລ້ວ, ຢູ່ໃນເມືອງກໍເລີ່ມແປງ ກໍເລີ່ມດີຂຶ້ນຕື່ມເນາະ. ໂອ້ ເຫັນສາວນ້ອຍນີ້ ເສັ້ນທາງກໍດີກໍງາມ, ຜູ້ສາວນ້ອຍກໍງາມອີກ. ໂອເຄເນາະ, ລະຫວ່າງທາງກໍຈະເກັບພາບລະຫວ່າງທາງໄປ ຖ່າຍຄລິບໄປເນາະ ວ່າແຕ່ລະຈຸດແຕ່ລະບ່ອນນີ້ມີການປ່ຽນແປງ ມີຄວາມພັດທະນາຈະເລີນກ້າວໜ້າໄປຮອດໃສແລ້ວ ປະເທດລາວເຮົາ ບ້ານເມືອງລາວເຮົານີ້ເນາະ. ແປງແລ້ວນີ້ສະດວກສະບາຍເນາະ. ນີ້ເດ້ ໃຜວ່າປະເທດລາວ ບ້ານເມືອງລາວບໍ່ປ່ຽນແປງ, ກຳລັງຕົກແຕ່ງ ກຳລັງປັບປຸງເສັ້ນທາງ ກຳລັງແປງຢູ່ເດີນີ້. ບໍ່ແມ່ນວ່າບໍ່ປ່ຽນແປງ ບໍ່ພັດທະນາເນາະ, ກຳລັງພັດທະນາ. ມີຮອດຮ້ານຂາຍເຄື່ອງກໍ່ສ້າງບາດນີ້ນະ. ນີ້ຈະເປັນບ້ານນາຄຳເນາະ, ຊື່ບ້ານວ່າບ້ານນາຄຳ. ທາງດ້ານຊ້າຍມືນີ້ຈະເປັນໂຮງງານນ້ຳດື່ມເນາະ, ມີໂຮງງານນ້ຳດື່ມແລ້ວ. ຈາກເມື່ອກ່ອນຢູ່ເຂດດອຍກໍໄປກິນນ້ຳທຳມະຊາດຢູ່ດອຍນະ, ແຕ່ວ່າປັດຈຸບັນນີ້ມີຮອດໂຮງງານນ້ຳດື່ມບາດນີ້ນະ. ມີລົດຫຼູ ມີລົດໜີບທາງພ້ອມກັນນີ້. ເບິ່ງເນາະ ເລັ່ງແປງທາງຂະໜາດ ເພາະວ່າຊ່ວງນີ້ກະບໍ່ແມ່ນລະດູຝົນເນາະ ເພິ່ນກໍກຳລັງເລັ່ງແປງທາງໃຫ້ມັນແລ້ວໄວໆເນາະ. ຖ້າວ່າບໍ່ແປງໃຫ້ມັນໄວໃນຊ່ວງລະດູແລ້ງແບບນີ້ນະ ຍາມຝົນນີ້ຈະລຳບາກເດ້. ເອົາລະເນາະ ບາດນີ້ກຳລັງຈະຂຶ້ນໄປດອຍບາດນີ້. ດອຍຢູ່ທົ່ງພຽງກະຂີ່ລົດຜ່ານມາເນາະບາດນີ້. ໄປເບິ່ງໝູ່ບ້ານຄົນຢູ່ຈອມດອຍບາດນີ້ ຊິເປັນຈັ່ງໃດເນາະ ຊິພັດທະນາ ຫຼືວ່າຄືເກົ່າ ຫຼືວ່າເປັນແນວໃດ. ແຕ່ວ່າໝູ່ບ້ານເຂດດອຍເຂດທົ່ງພຽງນີ້ ພັດທະນາຫຼາຍແລ້ວ ແຕ່ວ່າມາເບິ່ງໝູ່ບ້ານເຂດຊົນນະບົດຢູ່ຈອມດອຍບາດນີ້ ເສັ້ນທາງກໍຍັງແປງບໍ່ຮອດເທື່ອເນາະ ແຕ່ວ່າໄຟຟ້ານີ້ໄປຮອດແລ້ວ. ປາໂທ້ ໂທ້ ດອຍ ມີຄົນກຸບເລີຍ. ຈະມີບ້ານຄົນຢູ່ນີ້ຈຸດໜຶ່ງ ແລ້ວກໍທາງແຈພຸ້ນກໍມີອີກຈຸດໜຶ່ງເນາະ ແລ້ວຈອມດອຍພຸ້ນຍັງມີອີກຈຸດໜຶ່ງ. ນີ້ເປັນບ້ານເປັນຈຸດເປັນຈຸດໄປ ຢູ່ແບບທົ່ງພຽງເນາະ ໝູ່ບ້ານແຫ່ງນີ້ນະ. ລົງມາຕີນພູແບບນີ້ ແລ້ວກໍຢູ່ແຖວລະຫວ່າງຕີນພູນີ້ເລີຍ. ນີ້ມີຮ້ານແປງລົດຈັກເນາະ ຢູ່ນີ້ນະ. ອັນນີ້ຊື່ບ້ານວ່າຈັ່ງໃດ ບ່າວຫຼັງລືມແລ້ວ ບໍ່ໄດ້ມາປີໜຶ່ງແລ້ວ. ເກັບໄວ້ເລີະກັນໜຶ່ງ. ອັນນີ້ແມ່ນກຸ້ງມານີ້ນະ. ອັນນີ້ບ້ານຫຍັງນີ້? ບ້ານເດືອ. ບ້ານຫຍັງ? ບ້ານເດືອ. ອໍ ຂອບໃຈ. ໄປແບບງົງໆເລີຍເນາະ. ວ່າຊິເຂົ້າເບິ່ງ GPS ແຕ່ວ່າເຂົ້າເບິ່ງບໍ່ໄດ້ ບໍ່ມີສັນຍານ. ດຽວຈະຖາມໄອ້ບ່າວນ້ອຍນີ້ກ່ອນ. ສະບາຍເລີ ໄອ້ບ່າວນ້ອຍ. ອັນນີ້ແມ່ນບ້ານຫຍັງນີ້ນະ? ຜາຄຳ. ບ້ານຜາຄຳ. ອໍ ນຶກວ່າບ້ານເດືອ ບໍ່ແມ່ນເນາະ. ບໍ່ແມ່ນ. ບ້ານຜາຄຳເນາະ. ບ້ານເດືອແມ່ນໄປທາງນີ້ເລີຍ ແຍກ ກາຍບ້ານພຸນແຍກ. ອັນນີ້ບ້ານຜາຄຳເນາະ. ເອີ ດຽວຂອບໃຈຫຼາຍໆ. ອັນນີ້ແມ່ນບ້ານຜາຄຳເນາະ. ແຕ່ວ່າບ້ານຜາຄຳນີ້ເບິ່ງສ່ວນຫຼາຍຈະແມ່ນອັນຊົນເຜົ່າລືທີ່ອາໄສຢູ່. ມານີ້ຈະມີແຍກເນາະ. ອັນນີ້ກໍຈະໄປອີກແຍກໜຶ່ງ. ທາງນີ້ໜ້າຈະໄປຮອດນ້ຳທາບໍ່ ບ່າວຫຼັງກໍບໍ່ແນ່ໃຈນະ. ໄດ້ຍິນເຂົາເຈົ້າວ່າຮອດເນາະ. ແຕ່ວ່າມາທາງນີ້ກ່ອນ. ສະບາຍເລີະກະໜຶ່ມ ຢາມເອີ ໄປໃສ? ຢອກເດັກນ້ອຍ ໜ້າຈະກຳລັງເລີກໂຮງຮຽນເນາະ. ໄປເບິ່ງທ່ານ້ຳເນາະ ໄປເບິ່ງບ່ອນອາບນ້ຳ. ໂອ້ ບັນຍາກາດເຢັນນະ ມາທາງນີ້ນະ ເຢັນແລ້ວກໍໜາວພ້ອມເນາະ. ທົ່ງນາ ຖ້າເປັນຊ່ວງອັນເຂົາປູກເຂົ້າຂຽວງາມຂະໜາດແຫຼະ. ສະບາຍເລີ ສະບາຍດີ. ອັນນີ້ແມ່ນນ້ຳຍາວແລ້ວເນາະ. ມາຮອດນ້ຳຍາວແລ້ວ. ອັນນີ້ກໍເປັນສາຍນ້ຳທີ່ຊາວບ້ານມາອາບເນາະ ມາອາບ ມາຊັກຟອກຊັກເຄື່ອງ. ກໍຢູ່ແຄມໝູ່ບ້ານນີ້ເລີຍ ຢູ່ແຄມທົ່ງນານີ້. ໝູ່ບ້ານກໍຈະຢູ່ທາງດ້ານນັ້ນ ມີບ້ານຈຸດໜຶ່ງຢູ່ນີ້ ແລ້ວກະທາງບ້ານນີ້. ສ່ວນແຖວນັ້ນຈະເປັນບ້ານຊົນເຜົ່າລືເນາະ. ມາທາງນີ້ກໍຈະເປັນບ້ານຊົນເຜົ່າກຶມມຸ ແຕ່ວ່າຊື່ບ້ານ ບ້ານຜາຄຳຄືກັນ. ທົ່ງນາຂຽວງາມຂະໜາດເລີຍ. ອັນນີ້ເຫັນຜູ້ສາວມາລ້າງກະດົງ ບໍ່ແນ່ໃຈຜູ້ສາວຫຼືວ່າແຕ່ງງານແລ້ວ. ແຕ່ງງານແລ້ວເຕ້? ຫຶ? ຍັງເປັນສາວຢູ່ເນາະ. ຍັງເປັນສາວຢູ່. ຈັກປີແລ້ວ? 20 ປີ. ຍັງເປັນສາວນ້ອຍຢູ່ເນາະ ນຶກວ່າແຕ່ງງານແລ້ວ ເຫັນມາເຮັດວຽກນີ້. ໂອເຄເນາະ ອັນນີ້ກະແມ່ນໝູ່ບ້ານຜາຄຳ ຢູ່ເມືອງຮຸນ ແຂວງອຸດົມໄຊ. ເຊິ່ງວ່າໝູ່ບ້ານນີ້ກະຈະມີສອງຊົນເຜົ່າ ຫຼືວ່າຫຼາຍກວ່ານັ້ນບໍ ບ່າວຫຼັງກະບໍ່ແນ່ໃຈ ອັນນີ້ເພາະວ່າບໍ່ໄດ້ມາດົນແລ້ວ. ອັນນີ້ຊື່ວ່າບ້ານຜາຄຳເນາະ ເຊິ່ງວ່າຢູ່ຈຸດນັ້ນກະມີບ້ານຊົນເຜົ່າລື ມາທາງດ້ານນີ້ກະຈະມີຊົນເຜົ່າກຶມມຸເນາະ ທີ່ວ່າອາໄສຢູ່ໝູ່ບ້ານແຫ່ງນີ້ເນາະ. ເປັນໝູ່ບ້ານທີ່ຢູ່ທົ່ງພຽງເນາະ. ສັງເກດເບິ່ງວ່າຈະມີທົ່ງນາ. ຖ້າວ່າໝູ່ບ້ານໃດຢູ່ບໍລິເວນທົ່ງພຽງ ຊາວບ້ານກໍຈະເຮັດນາເນາະ. ຖ້າວ່າໄປເຂດໃດທີ່ເປັນໝູ່ບ້ານທີ່ບໍ່ຢູ່ທົ່ງພຽງ ຢູ່ຈອມດອຍ ກໍຈະເຮັດເປັນໄຮ່ເຂົ້າ ກໍປະມານນີ້ເນາະ. ເຂົ້າມາໃນກາງບ້ານນີ້ກໍຈະມີໂຮງຮຽນເດ້ ມີໂຮງຮຽນ ເມື່ອກີ້ກໍປາໂທ ຫຼັງໃຫຍ່ຫຼັງງາມເນາະໂຮງຮຽນ. ເສັ້ນທາງກໍກຳລັງຢູ່ໃນຊ່ວງລະຫວ່າງປັບປຸງເສັ້ນທາງເນາະ. ຕໍ່ໄປອາດເສັ້ນທາງດີ ອາດຈະສະດວກສະບາຍໃນການໄປມາຫາສູ່ກັນເນາະ ແຕ່ວ່າຕອນນີ້ເສັ້ນທາງຍັງຢູ່ໃນຊ່ວງລະຫວ່າງການປັບປຸງ. ເຮືອນຊານບ້ານຊ່ອງກະເປັນແບບນີ້ເນາະ. ໂອ້ ວິວງາມຂະໜາດບ່ອນນີ້.